າ ແນວໃດບັດນີ້? ຄືສີເດືອງໆ ບໍ່ແມ່ນບໍ່? ບໍ່ໄດ້ໃສ່ເສື້ອແຂນຍາວມາ. ເນາະ ພີ່ນ້ອງເອີຍ ກ້າຂຽວງາມອຸ້ມທຸ່ມເນາະ ພີ່ນ້ອງເອີຍ. ນ້ຳມີຢູ່ ໜຶ່ງ ສອງ ສາມ ສີ່ ສີ່ຫ້າໄຮ່ກັບໄຮ່ໃຫຍ່ ແຕ່ແຖວໂນ້ນນີ້ຍັງບໍ່ມີນ້ຳ ພີ່ນ້ອງເອີຍ. ມື້ວັນພະຫັດລົງ ພີ່ນ້ອງເອີຍ ມື້ວັນຄານ ວັນພຸດລົກກ້າ ພີ່ນ້ອງເອີຍ. ມື້ວັນພະຫັດຊິຮອດນີ້ກໍຄືລົງມືດຳ ພີ່ນ້ອງເອີຍ ເພາະວ່ານາທົ່ງນັ້ນເພິ່ນດຳແລ້ວ ພີ່ນ້ອງເອີຍ ຊິແລ້ວປະແລ້ວ. ຮ່ອງນີ້ຄືເພິ່ນແລ້ວເບິດແລ້ວບໍ່? ຮ່ອງຂຶ້ນມານີ້. ກ້າຫາຊິຍາວ ພີ່ນ້ອງເອີຍ. ພໍດີມື້ວັນພະຫັດ ກຳລັງໃສ່ຜຸຍເລັ່ງ ພີ່ນ້ອງເອີຍ. ມື້ນີ້ກະບໍ່ໄດ້ໄປທາງໃດ ພີ່ນ້ອງເອີຍ. ອອກມາຢ້ຽມໄຮ່ຢ້ຽມນາກ່ອນເນາະ ເປັນຈັ່ງໃດ ພີ່ນ້ອງເອີຍ. ທາງເມຍກໍຈົ່ມໃຫ້ແລ້ວເດ້ ພີ່ນ້ອງເອີຍ ບໍ່ໄດ້ອອກມາໄຮ່ມານາ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ນີ້ແຫຼະ ໄຮ່ນາຂອງບ່າວໄລນີ້ ລົງໄປນີ້ ພີ່ນ້ອງເອີຍ ສຸດຢູ່ພຸ້ນ ແລ້ວກໍກ່ຽວມານີ້ ຂຶ້ນມານີ້ ເລາະອອກມາເບິ່ງໄຮ່ເບິ່ງນາ ເບິ່ງສວນມົງສວນມັນກ່ອນ ພີ່ນ້ອງເອີຍ. ເປັນຈັ່ງໃດເນາະ ປີນີ້ ໂອ້ ແທບຊິບໍ່ໄດ້ຊ່ອຍເມຍເລີຍ ພີ່ນ້ອງເອີຍ ມີແຕ່ເມຍເຮັດ. ອັນນີ້ກະຊິໄດ້ຫາເງິນຈ້າງຄົນຊ່ອຍເມຍນຳເນາະ ພີ່ນ້ອງເອີຍ. ບ່າວໄລກະຊິໄດ້ອອກມາເປັນບາງຄັ້ງບາງຄາວຫັ້ນແຫຼະເນາະ ພີ່ນ້ອງເອີຍ. ເພາະວ່າໄປວຽກທາງນີ້ນຳແດ່ ຫາເງິນຫັ້ນແຫຼະເນາະ ພີ່ນ້ອງເອີຍ. ເວົ້າງ່າຍໆກະຫາເງິນຄອບຄົວຫັ້ນແຫຼະ ທາງບ່າວໄລກະພໍໄດ້ກິນໄດ້ໃຊ້ ຄັນບໍ່ໄປບັດແຮງບໍ່ມີ ພີ່ນ້ອງເອີຍ. ເພາະວ່າໃນເຮືອນໃນຊານນີ້ກໍຄືທາງບ່າວໄລຮັບຜິດຊອບເບິດທຸກຢ່າງເນາະ ພີ່ນ້ອງເອີຍ. ນັບແຕ່ສ່ຳນີ້ກ້ອຍເນາະ ທຸກຢ່າງຢູ່ນຳບ່າວໄລເບິດ ພີ່ນ້ອງເອີຍ. ເພາະວ່າທາງພໍ່ເຖົ້າແມ່ເຖົ້າເພິ່ນກໍເຖົ້າແລ້ວ ເພິ່ນປ່ອຍວາງເບິດແລ້ວ ພີ່ນ້ອງເອີຍ. ເພິ່ນກໍມອບໃຫ້ບ່າວໄລກັບເມຍນີ້ແຫຼະ ພີ່ນ້ອງເອີຍ ປະສານຕໍ່ເນາະ. ຄືເພິ່ນກໍເຖົ້າໂອແລ້ວ ບໍ່ມີເຫື່ອມີແຮງ ເຖິງເພິ່ນຊິເຮັດຕໍ່ ກະທາງບ່າວໄລກັບເມຍກໍບໍ່ຢາກໃຫ້ເພິ່ນເຮັດປານໃດ ພີ່ນ້ອງເອີຍ. ເພິ່ນເຖົ້າແລ້ວ ເວົ້າງ່າຍໆ ກໍຄືເຫັນນັ້ນແຫຼະ ຕອນໄປ ພາເພິ່ນໄປຫາໝໍ ກະຊຸມື້ນີ້ກໍຍັງຍ່າງເຢັກເພວເຢັກເພວຢູ່ດອກ ພີ່ນ້ອງເອີຍ. ຍ່າງໄປຄາວດຽວກໍລົ້ມເປະ ລົ້ມເປະ ພີ່ນ້ອງ. ຍ່າງໄປກໍຕູດຂາໄປນີ້ ຂາໄຂວ້ກັນໜ້ອຍໜຶ່ງກໍລົ້ມເນາະ ທາງແມ່ເຖົ້າກໍ ຫຼັງຈາກທີ່ອອກມາແຕ່ຫາສາວແຕວເພິ່ນເນາະ ພີ່ນ້ອງເອີຍ. ໂອ້ຍ ທາງສາວແຕວກະລໍລຸ້ນກັນເບິ່ງເນາະ ພີ່ນ້ອງເອີຍ ວ່າຊິເປັນສາຍແນນແທ້ບໍ່ເນາະ ຜູ້ນີ້ ພີ່ນ້ອງເອີຍ. ກໍຂໍໃຫ້ເປັນແນວນັ້ນແຫຼະເນາະ ພີ່ນ້ອງເອີຍ. ທາງສາວແຕວເພິ່ນກະເຈັບມາຫຼາຍແລ້ວ ກໍຢາກໃຫ້ເປັນຄອບເປັນຄົວສັກທີເນາະ ອາຍຸກໍບໍ່ແມ່ນນ້ອຍໆແລ້ວ ພີ່ນ້ອງເອີຍ. ຊ່ອຍກັນສ້າງກັນເຮັດກັນຫາ ກະມັນຊິເປັນໄປໄດ້ເນາະ ພີ່ນ້ອງ. ກະເບິ່ງທາງຜູ້ບ່າວລາວ ເນາະ. ເອົາ ຕອນນີ້ເອົາຜູ້ບ່າວກ່ອນເນາະ ເພາະວ່າຍັງບໍ່ທັນໄດ້ໄຫວ້ໄດ້ຂໍເນາະ ພີ່ນ້ອງເອີຍ. ທັນໄດ້ໄຫວ້ໄດ້ຂໍກະຜູ້ບ່າວເນາະ ຄັນໄຫວ້ຄັນຂໍແລ້ວກະຈັ່ງເປັນຜົວເປັນເມຍກັນເນາະ ພີ່ນ້ອງເອີຍ. ເພາະວ່າທາງຜູ້ໃຫຍ່ເພິ່ນກະຍັງທັນໄດ້ຮັບຮູ້ກັນເນາະ ມີແຕ່ວ່າທາງສາວແຕວຮັບຮູ້ກັນຊື່ໆເນາະ ແລະອີກຢ່າງສາວແຕວເພິ່ນກະຍັງທັນໄດ້ໄປບອກທາງເຖົ້າແກ່ນາຍໂຮມທາງບ້ານອີກເນາະ ພີ່ນ້ອງ. ເພິ່ນໂທມາ ເພາະວ່າມັນ ເພິ່ນວ່າມັນໄປແຫຼະ ມັນຄ່ຳເນາະ ພີ່ນ້ອງເອີຍ. ກໍເລີຍໄປກະບໍ່ພໍ້ເພິ່ນຊ້ຳເນາະ. ອີກຢ່າງມື້ວານນີ້ກະເພິ່ນໄປສົ່ງສະການເນາະ. ໂອ້ຍເນາະ ພີ່ນ້ອງເອີຍ ບ່າວໄລໄປມາກະບໍ່ທັນຊ້ຳເນາະ ພີ່ນ້ອງເອີຍ. ບ່າວໄລຂຶ້ນໄປເຊໂປນລົງມາ ແລ້ວກໍມາແວະຫາທາງນ້ອງພອນເພິ່ນ ພີ່ນ້ອງເອີຍ. ມາກໍບໍ່ທັນທາງພໍ່ນ້ອງຕູນເພິ່ນຊ້ຳເນາະ ພີ່ນ້ອງເອີຍ. ເພິ່ນສົ່ງສະການປະຊ້ຳເນາະ. ກໍ ໂອ້ຍ ເສຍອົກເສຍໃຈທາງຄອບຄົວນ້ອງຕູນເພິ່ນເນາະ ພີ່ນ້ອງເອີຍ. ເພິ່ນສົ່ງສະການມື້ວານນີ້ ພີ່ນ້ອງເອີຍ. ແຕ່ວ່າເພິ່ນຊິເຮັດບຸນແຈກເຂົ້າຫານີ້ ມື້ອື່ນບໍ່ ເພິ່ນຫໍ່ເຂົ້າຕົ້ມ? ມື້ອື່ນຫໍ່ເຂົ້າຕົ້ມ ພີ່ນ້ອງເອີຍ. ມື້ອື່ນຫໍ່ເຂົ້າຕົ້ມ ມື້ຮືກໍຄືທຳບຸນຕັກບາດຫາເພິ່ນເນາະ. ກະມື້ນັ້ນບ່າວໄລກໍໄປຖ່າຍເພິ່ນຢູ່ ພີ່ນ້ອງ ໄປຖ່າຍແລ້ວບ່າວໄລກໍຂຶ້ນເໜືອ ບັດນີ້ກັບລົງມາ ເພາະວ່າເພິ່ນເສຍແລ້ວເນາະ ພີ່ນ້ອງເອີຍ. ບໍ່ໄດ້ໄປຫາ ມາກໍບໍ່ທັນຊ້ຳ ໄປສົ່ງສະການບໍ່ທັນຊ້ຳ ພີ່ນ້ອງເອີຍ. ມີແຕ່ວ່າພຸ້ນລະ ມື້ແຈກມື້ຫຍັງພຸ້ນແຫຼະ ພີ່ນ້ອງເອີຍ. ບ່າວໄລຊິເຂົ້າໄປຫາເພິ່ນ ໃຫ້ເຂົ້າໄປ ອີ່ຫຍັງລະເພິ່ນເອີ້ນ ຕັກບາດຢາດນ້ຳຫາຜູ້ລ່ວງລັບໄປແລ້ວເນາະ ພີ່ນ້ອງເອີຍ. ໜ້າຈະເປັນມື້ນີ້ ມື້ນີ້ວັນເສົາເນາະ ວັນເສົາ ວັນອາທິດ ແມ່ນບໍ່? ວັນຈັນບໍ່? ວັນຈັນບໍ່ມື້ນີ້? ເອົາລົງເພິ່ນມື້ວັນອາທິດ. ເອີຍ ເອົາລົງມື້ວັນເສົາ ເອົາລົງມື້ວັນສຸກ ແຕ່ວ່າ ອາທິດ ແມ່ນເນາະ. ມື້ນີ້ວັນຈັນ ມື້ນີ້. ເອີ ມື້ນີ້ວັນຈັນເນາະ. ໂອ້ຍເນາະ ພີ່ນ້ອງເອີຍ ວ່າໄດ້ກໍເດີເລີຍ. ໂອ້ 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 ມື້ນີ້ວັນຈັນເນາະ ຈັນ ວັນອັງຄານ ວັນພຸດເນາະ ພີ່ນ້ອງເອີຍ. ວັນພຸດນີ້ ໜ້າຈະແຈກເຂົ້າຫາເພິ່ນເນາະ ພີ່ນ້ອງເອີຍ. ເອົາໄປຊະພີ່ນ້ອງເອີຍ ດຽວຫາເລາະເບິ່ງຊອກເບິ່ງສວນກ່ອນພີ່ນ້ອງເອີຍ. ງົວກໍຝົນຕົກມາກໍເລີ່ມມີຫຍ້າມີຫຍັງກິນແລ້ວເນາະພີ່ນ້ອງເອີຍ. ຈ່ອຍຂະໜາດເລີຍງົວກະ. ຂີ່ຂຶ້ນໄປໄວ້ຢູ່ຖຽງພຸ້ນລະ ໄປ. ຖອຍ ຖອຍ. ໄປ ໄປເບິ່ງທຸລະກິດສ່ວນຕົວ ເບິ່ງທຸລະກິດສ່ວນຕົວ. ໂອ້ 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 ງົວກະຜູດຈ່ອງໆແຈ່ງໆຢູ່ເນາະ. ເອີ ອຶບ ອຶບ. ບໍ່ໄດ້ລູກສາວລູກຊາຍແຫຼະ ເບິ່ງພີ່ນ້ອງເອີຍ ຫຼານເພິ່ນພັກຮຽນແຫຼະເນາະ. ຖອດຕີນເດັກເຖິງປານໃດນີ້ ໄປໃຫ້ໄປຫາມາເດ້. ໂອ້ ສະບາຍດີ ສະບາຍດີລູກ. ໂອ້ຍ ໂອ້ ເປັນຈັ່ງໃດທາງນະ ຄືນອນເຮັດຫຍັງແມ່ງຢູ່? ເຈັບຂາ ເຈັບຂາອີກແລ້ວ ເຈັບຂາອີກແລ້ວ. ໂອ້ຍເນາະ ໂອ້ ນີ້ມີຢາ ເອື້ອຍເພິ່ນວ່າ ໃຊ້ເອົາຢາໃຫ້ ຢາທີ່ທາງເອື້ອຍເພິ່ນຝາກມານະ ນວດເບິ່ງດູ. ມີຢາເອື້ອຍເພິ່ນຝາກມານວດ ໝ່ອງເຈັບຄົງເຈັບຂາວ່າຊັ້ນ. ຢາມາແຕ່ເມກາພຸ້ນເດ້ນີ້. ດົມກ່ອນ ກິ່ນແຮງເດ້ນີ້. ກິ່ນແຮງບໍ່? ເປັນຈັ່ງໃດ ຫອມບໍ່ ຫຼືກິ່ນນະ? ຫຶນໆ ຫຶນໆ ຄ້າຍໆແບບເຢັນໆ ກະຕາໄປ. ເຈັບໝ່ອງໃດ? ຍ່າງຫຼາຍ. ຂາຂ້າງນີ້ລີບເດ້ພີ່ນ້ອງເອີຍ ບໍ່ໄດ້ຊ່ຳກັນເດ້ນີ້. ຂາບວມ. ຂ້າງນີ້ບວມ ຫຼືຂ້າງນີ້ລີບ? ທາງນີ້ມັນບວມ ທາງນີ້ມັນ ກິນຢາຫຼາຍຈົນບວມ. ຍັງກິນຢູ່ບໍ່ ຢາແມວຢາຫຍັງ? ກິນເດ້. ຢາສະລາຍເສັ້ນ. ຢ່າໄປກິນຫຼາຍແມ. ເປັນອັນໃດຕາ? ກິນມັນເຈັບ. ກິນມັນ ເຈັບ. ເຈັບກະຕົ້ມຮາກມົງຮາກໄມ້ຫຍັງກິນນີ້ນະ ກິນຫຼາຍແຮງບວມ. ເຈັບແຮງບໍ່ ຫຼືວ່າຊ່ຳເກົ່າ? ປົກກະຕິ. ເຈັບຈັ່ງດີ. ຢາກເອີຍ ຢາກນັ້ນ ຢາກໄປໃສ? ທາເບິ່ງດູ. ທາແລ້ວລະ ເອົາທາໃສ່ໂລດ. ໂອ້ ສວນມັນພີ່ນ້ອງເອີຍ ໃສຄືຈັ່ງຫຍ້າຂຶ້ນຫຼາຍແທ້. ໂອ້ ບໍ່ໄດ້ແຊມເລີຍບໍ່ປີນີ້? ບໍ່ ທຳມະຊາດ. ໂອ້ ທຳມະຊາດໂພດ ໂຕຕາຍກໍຫຼາຍຊ້ຳ. ໂຕຕາຍ ຕາຍ ແຊມເພິ່ນແດ່. ຍັງບໍ່ໄດ້ແຊມເທື່ອ ວ່າບໍ່ມີເວລາຄືກັນ. ໂທ້ ລຳມັນກໍຄືເຫຼືອບັກຫຼາຍໜຶ່ງ ລຳມັນໃຜ? ປີນີ້ຄືເຫຼືອຫຼາຍແທ້ ບໍ່ມີໃຜມາຊື້ບໍ່? ບໍ່. ໂອ້ຍເນາະ ບັດຍາມເຮົາມີ ບັດຄືບໍ່ມີຜູ້ຊື້ເນາະ. ບໍ່ມີຜູ້ຊື້. ອ່ະ ເລາະເບິ່ງສວນກ່ອນພີ່ນ້ອງ. ບັດປີທີ່ກາຍນີ້ນະເນາະ ມັດລະ 50-60 ກໍຍາດກັນ. ປີນີ້ ໂອ້ ເຕົານີ້ຍັງບໍ່ລຸເນາະ ເຕົານີ້ ທົນອີ່ຫຼີນີ້. ເພິ່ນໂທມາສອງເທື່ອ. ໃຜ? ຢ່າລະ ເຕົານີ້ຍັງບໍ່ລຸຢູ່ພີ່ນ້ອງ ທົນອີ່ຫຼີນີ້ ມັນໜາເດ້ນີ້ ມາໄລ່ເຮັດ ບໍ່ໄດ້. ໂອ້ ແມ່ນເຫັດປວກບໍ່ຫະ? ພີ້ ຢຽບ ຢຽບໄປຊ່ວຍແມ່. ເອົ້າ ບໍ່ເຫັນ ຫາຍຫົວເດ້ເນາະ. ທີ່ໂຕ ປູກລົງມາຮອດພີ້ ມັນກໍບວມຄືເກົ່າ. ປ້າ ຫຍ້າຂຶ້ນຜະດຶກອີ່ນີ້. ປີນີ້ໄຄຢູ່ປີນີ້. ເອົາສິ ຕອນນີ້ບໍ່ເປັນຫຍັງບໍ່ກັບມັນ? ມັນຊິເປັນຫຍັງ? ມັນຊິເປັນຫຍັງ? ມັນບໍ່ຕາຍບໍ່? ບໍ່ຕາຍລະ. ຢ້ານວ່າມັນຍັງບໍ່ໃຫຍ່ເຕັມທີ່ແລ້ວ ເຮົາມາສີດຢາແລ້ວມັນຊິມີຜົນກັບມັນເຮົາ. ງາມຢູ່ປີນີ້ພີ່ນ້ອງເອີຍ. ເລາະເບິ່ງກ່ອນ. ປີແຕ່ເກົ່ານີ້ແຖວນີ້ເຫັດປວກນີ້ ປ້າໂທ້ ຫຼາຍເດ້. ເຫັດປວກບໍ່ອອກບໍ່ປີນີ້? ບໍ່ ມັນບໍ່ມີລົງ ງາບລົງ ເພາະວ່າ ໂອ້ ນີ້ຕາຍຕົ້ນ ຕາຍຫຼາຍຢູ່ເດ້ນີ້. ຕາຍຫຼາຍ. ແຕ່ເກົ່າແຖວນີ້ເຫັດພົງເຫັດເພາະ ແຖວນີ້ຮ່ອງງາມຢູ່ແຖວນີ້ ແຕ່ແຖວນີ້ ໂອ້ ບໍ່ຜ່ານ. ຄືວ່າແຫຼະ ອັນ ຈ້າງຄົນໃນບ້ານນີ້ເພິ່ນຊື້ລົດມາໃໝ່ພີ່ນ້ອງເອີຍ ມືໃໝ່ເນາະ ແຕ່ວ່າດົນໆໄປກະຄືຊິລະອຽດຢູ່ດອກເນາະ. ຍັງບໍ່ທັນເລາະໄດ້ທາງລຸ່ມນີ້. ໃຊ່ ໄປເລາະເບິ່ງດູ. ໂອ້ ຈະມາພາຄວນຢູ່ປີນີ້. ສົມມາພາຄວນຢູ່ມັນ ແຕ່ວ່າລາຄານີ້ນະ ມັນບໍ່ສົມມາພາຄວນ. ລາຄາຄືປີນີ້ກໍ ໂອ້ ຕາຍແລ້ວພີ່ນ້ອງເອີຍ ລົງທຶນໄປຫຼາຍ. ໂອ້ຍ ປີນີ້ແບບບໍ່ໄດ້ແຊ່ອີ່ຫຍັງເລີຍພີ່ນ້ອງເອີຍ ແບບທຳມະຊາດເລີຍ. ເພາະວ່າເມຍເຮັດຜູ້ດຽວພີ່ນ້ອງເອີຍ. ປູກກັບພໍ່ເຖົ້າອີ່ຫຍັງນຳຫັ້ນແຫຼະ ເຂົາພໍ່ເຖົ້າຊ່ອຍໄປ ເພິ່ນ ທັງລູກທັງຫຼານຊ່ອຍກັນ. ໂອ້ ອໍ ຕິໂຕ ອັນງາມໆນະ ບໍ່ແມ່ນມັນເດີ ຫຍ້າ ຫຍ້າ. ບໍ່ ຂ້ອຍທ້ວງອັນໝ່ອງອັນນີ້ນີ້ນະ ໝ່ອງ ບໍ່ໄດ້ໄຖກໍເບິ່ງກ່ອນ ເນາະ. ອໍ ຖິ້ມປະຊ່ວງວ່າງຫຼາຍອີ່ຫຼີປີນີ້. ອ່ະ ປີໜ້າເລີ່ມໃໝ່ພີ່ນ້ອງ. ອໍ ມັນ ເຄືອໄອ້ກ່ຽວມັນບໍ່ລະ? ເອົາ ມີເວລາພຸ້ນແຫຼະ. ນີ້ກໍບໍ່ໄດ້ຖາງລົງເລີຍ. ໂອ້ ເຮັດໃຫ້ຂ້ອຍຄັກອີ່ຫຼີເຈົ້ານີ້ເນາະ. ນີ້ ຊ່ອງວ່າງຫຼາຍອີ່ຫຼີນີ້ ແທບຊິບໍ່ໄດ້ເປັນຄູເລີຍແຖວນີ້. ປີກາຍນີ້ ໂອ້ ຄັກເດ້ຄູແຖວນີ້. ງາມຢູ່ ປີກາຍນີ້ ໂອ້ ນັ້ນເລີຍ. ໂອ້ ເນາະ ເພິ່ນກໍວ່າເພິ່ນ ກະບໍ່ເປັນຫຍັງ ມືໃໝ່. ກະມອງຕາຍ ມອງຕາຍແລ້ວມັນກໍ ຂ້າງໆເພິ່ນກໍບໍ່ໄດ້ແລ່ນໃຫ້ເລີຍເນາະ. ໂອ້ ຜູ້ແຈ ຜູ້ຖິ້ມເລີຍ. ເອົາ ຢ່າລະ ໄປ. ຫົກເຄືອອີ່ຫຼີປີນີ້. ໂອ້ ເນາະ ອັນນີ້ຍັງຊ່ຳນີ້. ເອົ້າ ບໍ່ຕ້ອງຕັ້ງເດ້ ດົມໃນນີ້ກໍຖົມໃນນີ້ເລີຍ. ມັນທີ່ເຫຼືອ. ຫາເລາະເບິ່ງເຫັດກ່ອນ ເປັນແນວໃດທາງນີ້ ງາມຢູ່ບໍ່? ບໍ່ໄດ້ປະໄວ້ບໍ່ ໝ່ອງອັນທາງ ຈົ່ງຢູ່ບໍ່? ຕາຍຫຼາຍຢູ່ເດ້ ຕາຍຫຼາຍເດ້ທາງນີ້ນີ້. ໂອ້ ຢ່າວ່າບໍ່ຕາຍເດີນີ້. ແຖວນີ້ບໍ່ຄ່ອຍງາມ ແຖວນີ້ຕົ້ນໄມ້ໃຫຍ່ຫຼາຍ. ທີແລກບ່າວໄລວ່າຊິຈ້າງເພິ່ນຜ່າໄມ້ເສັ້ນໃຫ້ຢູ່ຕົ້ນນີ້ພີ່ນ້ອງ ຜ່າໄມ້ເສັ້ນໄມ້ຫຍັງ. ນີ້ໝ່ອງທາງນີ້ແບບວ່າຈ້າງຄັນອື່ນເຮັດໃຫ້ພີ່ນ້ອງເອີຍ ເພິ່ນກໍສອດເຂົ້າໝ່ອງນັ້ນໝ່ອງນີ້ໃຫ້ຢູ່ນີ້ ເພິ່ນເຮັດໃຫ້ຄັກຢູ່ ລະອຽດຄັກຢູ່ໂຕນີ້ ເພາະວ່າມືອາຊີບນະ ເວົ້າງ່າຍໆກັນເນາະ. ຄືວ່າທາງນັ້ນນະ ຍັງມືສະໝັກຫຼິ້ນຢູ່. ອໍ ຕາຍຫຼາຍເດ້ແຖວນີ້. ລົມບໍ່ເຊມັນເດ້ ລົມພັດ ເອົາອີກຢ່າງກໍດິນມັນເຈື່ອນ. ເອົ້າ ຄືຍ້າຍໃຫ້ເພິ່ນເດ້ ເອົາໄວ້ ຄືມາຢູ່ນີ້ນີ້. ໂອ້ ກູເກີນໄດ໋ນີ້ ຊື່ເພິ່ນ ໄອ້ໜຸ່ມກູເກີນ. ໂອ້ ຄືຈ່ອຍແທ້. ໂອ້ຍ ໂອ້ ໄມ້ດີດ. ຢຽບນ້ຳບໍ່? ບໍ່ກິນ. ຄືຂອງຄັກແທ້. ບໍ່ຖືກໄອ້ນີ້ເນາະ. ມາ ມາພີ້. ບໍ່ກິນເນາະ ແນວນີ້ເນາະ. ກິນບໍ່? ເບິ່ງ ຊິຜູກໃສ່ນີ້ກັນ ຜູກໄວ້ໝ່ອງນີ້ກັນ. ມາຜູກຢູ່ປ່າໃນນີ້ ມັນມາເບິ່ງເອົາຫັ້ນແຫຼະ ຢ້ານຂອງ. ຫາຊິເອົາຂຶ້ນມາຜູກມື້ນີ້ເດ້ນີ້ເນາະ. ຂຶ້ນຄູ່ມື້ບໍ່? ງົວໂຕ ງົວແມ່ຄືບໍ່ເອົາຂຶ້ນມາພີ້ແດ່? ລູກກະຊິເປັນຫຍັງ ມັນມີທາງຢູ່. ເປັນຫຍັງດອກ. ເອົາ ແນວໃດບັດນີ້? ເຫັດລະໂງກອອກແລ້ວບໍ່ທາງນີ້? ໂອ້ ຝົນຕົກປານນີ້ຍັງບໍ່ມີເຫັດລະໂງກຢູ່ເນາະ. ປົກກະຕິເຫັດລະໂງກຫຼອນນີ້ ໃຊ່ ເບິ່ງເນາະ. ປົກກະຕິໂຄກແຖວນີ້ ໂອ້ ເຫັດລະໂງກ. ພາພີ່ນ້ອງຫາເຫັດກ່ອນພີ່ນ້ອງ. ນີ້ ໃຊ່ ແມ່ນບໍ່? ນີ້ ເພາະໜັງຫຼືເພາະຜາຍ? ເພາະໜັງ. ເພາະຜາຍ. ໜັງ. ນີ້ເປັນໃຍຢູ່. ເອົ້າ ເບິ່ງດູຫາ. ຂ້ອຍຊິພິສູດເບິ່ງ. ເອີ ນີ້ງາມລ້າງ. ໄດ້ແລ້ວ ນີ້ເຊັດເອົາໂລດ. ໄຫນ? ເພາະໜັງ. ກິນດິບໄດ້ພີ່ນ້ອງ ແຊບ. ຫາເຫັດບໍ່ຕ້ອງຫາໄກ ເຫັດລະໂງກຢູ່ນີ້ເລີຍ. ເພາະວ່າຢູ່ທາງເໜືອເພິ່ນຫາ ເພິ່ນຂາຍແລ້ວ ທາງນີ້ຍັງບໍ່ອອກເນາະ. ໂອ້ ແມ່ແຕນ. ຄືສີເຫຼືອງໆ ແມ່ນບໍ່? ບໍ່ໄດ້ໃສ່ເສື້ອແຂນຍາວມາຊ້ຳ. ປົກກະຕິແຖວນີ້ແຫຼະເນາະ. ໂອ້ຍ ສະແດງວ່າຍັງບໍ່ອອກ. ເປີດເບິ່ງແລ້ວບັດນີ້ ເບິ່ງ ເບິ່ງຕໍ່. ນີ້ແຫຼະພີ່ນ້ອງເອີຍ ດິນຂອງມາໄລຂຶ້ນໄປສຸດຢູ່ພຸ້ນ. ແລ້ວມື້ນີ້ເຮັດຮົ້ວອ້ອມໄວ້ເຄິ່ງໜຶ່ງຊື່ໆ ຍັງຍາວຂຶ້ນໄປພຸ້ນຢູ່ພີ່ນ້ອງ. ບໍ່ແມ່ນດິນຂອງມາໄລດອກ. ເອົ້າ ຄວາຍກໍຢູ່ເທິງບໍ່? ເອີ ດິນແມ່ເຖົ້າເນາະ ບໍ່ແມ່ນດິນຂອງບ່າວໄລດອກ. ບ່າວໄລບໍ່ມີຫຍັງດອກ ບ່າວໄລນະ. ມັນຍັງບໍ່ທັນອອກ. ຍັງບໍ່ອອກເນາະ. ໂອ້ ຄວນອອກແລ້ວເດ້ຊ່ຳນີ້. ໂອ້ໂຫ ຕັກກະແຕນ ໂອ້ ຕັກກະແຕນຫຼາຍເດ້. ລຸຍປ່າແລ້ວ ລຸຍປ່າກ່ອນພີ່ນ້ອງ. ມີມັນແຂງໃນຕົ້ນ. ຄືຈັ່ງ ໂອ້ ຈັບໄປກະຊິແລ້ວນະ. ມັນແຂງ ຫອມ. ແລ້ວຊິຍັດໄປປະ. ໂອ້ ໝໍຂີ້ດື້ນີ້ ຕົກໃຈເບິດ. ປີກາຍນີ້ເຫັດປວກອອກແຖວນີ້ ອ້າ ເຕັມໝົດເລີຍແຖວໂຄກ. ເຫັດປວກນີ້ອອກແລ້ວ ເຫັດປວກເນາະ. ເຫັດປວກ ອັນນີ້ກໍເຫັດປວກໃຫຍ່ ຍັງເຫັດປວກນີ້ຍັງບໍ່ທັນອອກເລີຍ. ເຫັດ ຍັງເຫຼືອເຫັດປວກຈິກບັດນີ້. ໝຸ່ນໄປໝຸ່ນມາພໍ້ຕໍກະແຕນນີ້ ໂອ້ຍ. ເກັບດິນຊື່ໆ ນີ້. ໂອ້ຍ ເລາະເບິ່ງຊື່ໆດອກພີ່ນ້ອງ ເພາະວ່າຢ້ານວ່າມັນອອກ ຝົນມັນຕົກເດ້ ແຕ່ວ່າບໍ່ເກີນອີກມື້ສອງມື້ດອກ. ນ້ຳມັນ ນ້ຳ ຕັກກະແຕນ ໂອ້ ຫຼາຍເດ້ຕັກກະແຕນປີນີ້. ອ້ອມມານີ້ ກ່ຽວມານີ້ ຂຶ້ນໄປພຸ້ນກະແມ່ນ ພຸ້ນກະແມ່ນ. ໂອ້ ເມື່ອຍໄດ້ເຕີບ ຍ່າງເລາະປ່ານີ້ກະ. ນີ້ ເອົາໄປເຫັດປວກຈິກອອກນີ້ເຕັມເລີຍ. ແມ່ນ ເຫັດປວກແຖວນີ້ອອກ ຍັງບໍ່ອອກປີນີ້. ເຫັດເພາະໜັງຢູ່ໂນ້ນນີ້ ເຫັດເພາະໜັງ ເບິ່ງ ເບິ່ງກ່ອນ. ກ້ອນຫີນ ກ້ອນຫີນ ກ້ອນຫີນ. ເນາະ ໄກ່ຂຶ້ນມາຮອດພີ້ເນາະ ໄກ່ເຮົານີ້ ໄປທຸກທີບ ໝຸ່ນບໍ່ໄດ້ຫົວກະ. ບໍ່ງາມທາງນີ້ ປີໃດປີນັ້ນ ມັນເປັນດິນຊາຍ. ໂອ້ ທາງນີ້ເພິ່ນປາດໃຫ້ຄັກຢູ່ທາງນີ້. ເຂົາຂູດຂ້າງນອກ ມັນກໍໄຖຂ້າງນອກມັນກ່ອນ. ໄຖຂ້າງນອກ ແລ້ວກໍຊິມາໄຖໃນ. ຄັກໆໆໆ ທາງນີ້ ຜ່ານ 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 ລອງ ໄດ້ວ່າແຫຼະ ຝົນຫາຊິຕົກໃສ່ຮອບດຽວນະ ມັນຕົກໃສ່ຫຼາຍຮອບກໍເຍາະ. ມັນເຈື່ອນ ຫຼາຍຢູ່ຊ່ຳນີ້. ແຕ່ເກົ່າເຫັດເພາະນີ້ ໂອ້ ຫຼາຍເດ້ນີ້ ເຫັດເພາະ ເຫັດເພາະໜັງຄັບ. ມັນ ບໍ່ ໂອ້ ທາງນັ້ນແຮງຍົກງາມນະ ທາງນີ້ແຕ່ເກົ່າ. ຕາຍຫຼາຍເດ້ທາງນີ້ກະ ຍັງບໍ່ເຄີຍເລາະນະເຈົ້າກະນີ້. ບໍ່ນະ ບໍ່ໄດ້ເລາະນະ. ໂທ້ ນາເຂົາລົງຢອດເບິດເລີຍບໍ່ປີນີ້? ບໍ່ໄດ້ຢອດ. ເພິ່ນຊິດຳ ເພິ່ນຊິດຳມາບໍ່ທາງນີ້? ແມ່ນ ເພິ່ນວ່າຈາກນີ້. ຢອດແຕ່ທົ່ງນັ້ນເນາະ ທົ່ງນີ້ດຳເອົາ. ປີໜ້າເພິ່ນຊິຢອດໝົດ ເພິ່ນຊື້ແມ່ມາຢອດເອງ. ຊື້ແລ້ວບໍ່? ຊື້ແລ້ວບໍ່? ປີໜ້າ. ລາວຊື້ພໍຊິໄດ້ຢືມລາວແດ່ ລາວມີເງິນ. ໂອ້ ຫຍັງຊະນີ້? ເຫັດເຟືອງນີ້ ເຫັດເຟືອງປ່າ. ເຫັດບານ ເຫັດບານຄຳ. ເຫັດເຟືອງ. ເຫັດເຟືອງບໍ່? ເຫັດບານຄຳນີ້. ໂອ້ ເບິ່ງນີ້ ກຳລັງແຕກຂຶ້ນນີ້. ເຫັດເຟືອງເປັນເຫັດຫວານ. ກິນໄດ້ເດ້ນີ້. ບໍ່ກ້າກິນນະ ຂ້ອຍບໍ່ເຄີຍກິນ. ໂອ້ ຕາຍຫຼາຍເດ້. ຕາຍຫຼາຍທັງ ເອົ້າ ໝໍນີ້ກະເນາະ ຂີ້ດື້ອີ່ຫຼີ. ອ້າວ ເປັນຫຍັງຫັ້ນ? ຫຶ? ຂາວໆນະ. ໃສ? ເຫັດບໍ່ຫະ? ໂອ້ໂຫ ລອງ ເຫັດລະວ່າ ໂອ້ຍ ຢອກ ໄປໆ ຂີ້ດື້. ມັນ ແມ່ນບໍ່? ໄປມາແລ້ວລອງມັນກະ ເອົາຜ້າມາພັນທຸບໆໆໆລົງແຖວນີ້ ເພາະມັນທັນໄດ້ຂຶ້ນຫຼາຍ ໂຕມັນເປັນຫຸ່ມ ເລາະພັນ ບານກ້າໄວ້ບໍ່? ໝູ່ຊິໄດ້ດຳນະ ເພິ່ນຍັງສັ່ນໆຢູ່. ໂອ້ຍ ເພິ່ນຊິແລ້ວຕາມເຈົ້າຢູ່ດອກ. ເອີ ແລ້ວຢູ່ດອກ ແລ້ວນະ. ຫານັ້ນເພິ່ນກໍຫວານແລ້ວ. ພໍລະ ພໍລະແລ້ວກ່ອນ ລາວມາຊ່ອຍເດ້ ໃຫ້ລາວມາຊ່ອຍເດ້. ເພິ່ນກໍອອກນາຢູ່ບໍ່? ອອກບໍ່? ແດງມາລະ ໄວ້ໃສ່ເສື້ອແຂນຍາວ. ຕາຍຫຼາຍ ຕາຍຫຼາຍ ກໍໂອເຄຢູ່ເນາະ ສຳລັບສວນມັນປີນີ້ກະພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ແຊ່ຫຍັງ. ຈັກເມຍເຮັດແນວໃດ ບໍ່ໄດ້ກໍບໍ່ຮູ້ຫຍັງເລີຍພີ່ນ້ອງ ປີນີ້. ເອົາ ໂອເຄຊະເນາະພີ່ນ້ອງ ສຳລັບຄລິບນີ້ທາງບໍ່ໄດ້ກະບໍ່ມີຫຍັງເນາະພີ່ນ້ອງ ກໍພາພໍ່ແມ່ພີ່ນ້ອງອອກມາຊົມສວນມັນເນາະ ແລ້ວກະກ້າໄຮ່ນາທີ່ຊິຕຽມດຳມື້ວັນພະຫັດນີ້ເນາະພີ່ນ້ອງເອີຍ. ຄັນບໍ່ມີນ້ຳກໍດູດນ້ຳໃສ່ເລີຍພີ່ນ້ອງເອີຍ. ເພາະວ່າເຮົາຄົນມັນໜ້ອຍພີ່ນ້ອງເອີຍ. ຄ່ອຍເຮັດໄປເນາະ ບໍ່ແມ່ນຄົນໜ້ອຍດອກ ບໍ່ມີຄົນເລີຍແຫຼະ ສ່ຳຜູ້ດຽວເນາະ ຄົນຜູ້ດຽວພີ່ນ້ອງເອີຍ. ພຸ້ນລະ ມື້ວັນພະຫັດພຸ້ນແຫຼະພີ່ນ້ອງເອີຍ ຊິລົງດຳໄຮ່ດຳນາເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ. ສຳບາຍດີ ໄປພີ່ນ້ອງ.